ອ້າວ ໄປໃສ ເພິ່ນຢາກລົມນະ. ໃສ ລາວອາຍແລ້ວເນາະ ແລ້ວບາດນີ້ ປະຕູ ເມຍເຈົ້າປ່ຽນໄປບໍ່ຈັກອັນນີ້ບໍ່. ເພິ່ນ 16 ປີໃຊ່ບໍ່ເຈົ້ານັ້ນລະ? ໂດຍ 16 ປີ ປີນີ້. ແຕ່ວ່າອັນຜູກຄໍຕໍ່ແຂນກັນຮຽບຮ້ອຍແລ້ວເນາະ. ໂດຍ. ອັນພໍ່ຕູ້ລາວ ອັນຄ່າດອງເທົ່າໃດ? ຄ່າດອງ 20 ລ້ານ. ຄ່າດອງ 20 ລ້ານ. ໂດຍ. ແລະອັນມີຫຍັງແດ່ເນາະ? ບໍ່ມີຫຍັງ ອີຫຍັງແຮງກໍຢູ່ໃນ 20 ລ້ານຫັ້ນແຫຼະ. 20 ລ້ານກີບນີ້ຄືຈົບເລີຍແມ່ນບໍ່? ບໍ່ໄດ້ມີຄຳ ມີງົວ ມີແບ້ ມີຫຍັງບໍ່? ບໍ່. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເປີດພາບເປີດກ້ອງມາກະຮ້ອນເອົ້າ ຢູ່ ນະ ສະຖານທີ່ນີ້ແຫຼະພີ່ນ້ອງເນາະ. ພີ່ນ້ອງ FC ໜ້າຈະຮູ້ຄຸ້ນເຄີຍກັນດີ ເປັນເຂດຂອງທາງພໍ່ຕູ້ປືນແກັບ ຫຼືວ່າພໍ່ຕູ້ໄດ້ເມຍອາຍຸນ້ອຍ ຫ່າງກັນກໍຖືວ່າຫຼາຍປີເນາະພີ່ນ້ອງເນາະ. ມື້ນີ້ກໍມາຮູ້ຈັກນຳກັນອີກຮອບໜຶ່ງເນາະ ຖືວ່າຄັ້ງແລກເລີຍ ທາງພໍ່ນ້ອງເປວມາຢ້ຽມມາຢາມລາວກັບພີ່ນ້ອງເນາະ. ອາກາດຮ້ອນເອົ້າພີ່ນ້ອງເອີຍເນາະ ຢູ່ບ້ານຫ້ວຍຍືງ. ໂອ້ຍ ເອົາເນາະ ນີ້ແຫຼະພີ່ນ້ອງ ດຽວເຂົ້າໄປຮູ້ຈັກກັບທາງພໍ່ຕູ້ລາວກ່ອນເນາະ. ພຸ້ນແຫຼະ ລາວກໍຂຸດປູກມັນບໍ່ ຫຼືວ່າແນວໃດນີ້ ຕຸ່ມຕ່ຳຕຸ່ມຕ່ຳຢູ່ພຸ້ນ. ຮ້ອນເອົ້າເນາະ. ນີ້ບໍ່ພີ່ນ້ອງເອີຍເນາະ ເຂດພໍ່ຕູ້ປືນແກັບ ເປັນຈັ່ງໃດເນາະ ຄືວ່າພໍ່ຕູ້ປືນແກັບ ສາຍາລາວເປັນຈັ່ງໃດເນາະ. ມາຮ້ອນມາເອົ້າແທ້ນີ້. ອັນນີ້ບໍ່ເຮືອນລາວນີ້ເນາະ ຫຼັງນີ້ບໍ່? ຮ້ອນແທ້ອາຈານນີ້ບໍ່? ສະບາຍດີ. ຮ້ອນ ມາລົງຄລິບຢູ່ນີ້ ຄັກແນ່ນີ້ເນາະ ອັນນີ້ເນາະ ຢູ່ນີ້ ຮ້ອນແຮງເລີຍ ໂພດດີລໍເນາະ. ເອົານ້ຳ ກິນນ້ຳກ່ອນ ຄັກແລ້ວນີ້. ຂອບໃຈຫຼາຍໆ. ເອີຍ ແຕ່ເຈົ້າເຂົ້າມານັ້ນແລ້ວຮຽບຮ້ອຍແລ້ວບໍ່? ແລ້ວແລ້ວ. ໃສທາງພໍ່ຕູ້ລາວຢູ່ໃສນະ? ຜູ້ ຂຸດອັນນັ້ນຢູ່ພຸ້ນ ອັນນັ້ນເມຍລາວເດ້. ໃສເມຍລາວ? ອັນນີ້ເມຍລາວ ອັນນີ້ພໍ່ຕູ້ ອັນຜູ້ນ້ອຍໆຫັ້ນບໍ່? ນີ້ໆ ເມຍລາວເດ້ນີ້. ເອີ ນຸ່ງສິ້ນ ໂຕນີ້ເມຍນ້ອຍນີ້ເນາະ ນີ້ເນາະ. ແມ່ນ. ເດັກນ້ອຍເນາະ ອັນນີ້ເນາະ. ໄດ້ລູກນຳກັນຈັກຄົນແລ້ວນີ້? ຍັງ. ຮະ? ຍັງບໍ່ທັນໄດ້ລູກບໍ່? ບໍ່ທັນມີ. ໂອ້ ອັນໃຜຊະນີ້ ພີ່ນ້ອງເພິ່ນບໍ່? ອັນນີ້ລຸງລາວອັນນີ້. ອໍ ລຸງ ຂອງເມຍ ອັນນັ້ນນ້ອງເມຍນະ ເສື້ອດຳ. ອໍ ເປັນພີ່ນ້ອງນຳກັນເບິດເລີຍອັນນີ້ເນາະ. ແມ່ນ ເພາະວ່າອັນເພິ່ນຜູ້ນີ້ນີ້ເປັນອ້າຍ ອ້າຍເພິ່ນຜູ້ນັ້ນ ອ້າຍເມຍລາວຫັ້ນ. ໂດຍ ໂດຍ ໂດຍ. ຮ້ອນແດດແຕ່ກະຖືກພຸ້ນ ຂຸດ. ສະບາຍດີເດີອ້າຍ. ເອົາ ສະບາຍດີ. ຊິແລ້ວແລ້ວບໍ່? ຮ້ອນແຮງເນາະ. ຍັງເນາະ ປະມານກວ່າມື້ແລ້ວ. ອັນນີ້ປູກຂຸດແບບໃຊ້ໝາກຈອກເຮົາເລີຍນີ້ເນາະ. ຄັນວ່າລົດໄຖປັບເອົານີ້ກໍຊິ ໂອ້ ອີກແນວໜຶ່ງຢູ່ເນາະ. ເພິ່ນຊິນັ້ນເດ້ ເພິ່ນຊິປູກໄມ້ມິກແບບນັ້ນເດ້. ອໍ ປູກໄມ້ມິກແລ້ວກໍຊິປູກເຂົ້ານຳບໍ່? ໂດຍ. ແບບສອງຢ່າງເລີຍເນາະ. ໂດຍ. ອໍ ຮ້ອນໆແບບນີ້ເລີຍ. ເບິ່ງກ່ອນຊະເນາະ ດຽວເຂົ້າໄປ ເດ້ ໄປຫາລາວ ທັກທາຍທາງພໍ່ຕູ້ກ່ອນ ຄັ້ງແລກເນາະ. ເຄີຍເຂົ້າມາຫາລາວເທື່ອບໍ່? ໂອ້ ຄັ້ງແລກເດ້ນີ້. ຕິດຕາມຢູ່ ແຕ່ວ່າບໍ່ໄດ້ມີໂອກາດເຂົ້າມາ. ເມຍລາວກໍໄດ້ ເມຍພໍ່ຕູ້. ໂດຍໆ ເອົາ ໄປກ່ອນເດີອາຈານເດີ. ໂດຍ ໂດຍ. ອັນນີ້ທາງອັນຜູ້ເປັນອ້າຍທາງເມຍພໍ່ຕູ້ເນາະ. ໂດຍ. ນັ່ງພາກັນເຮັດວຽກກັນຢູ່ເນາະ. ໂອ້ ຄັນມັນແດດຫຼາຍກໍເຂົ້າຮົ່ມກ່ອນໄດ໋ເນາະ. ລົມແຮງພໍແຮງແລ້ວ ຍຸງກັນອີກເດ້. ໂອ້ ກົກບົກເນາະ ສັນວ່າຍາວມາສູງແທ້ນີ້. ກວ້າງອີ່ຫຼໍເດີ່ນລາວນີ້ ເປັນຂຸມເປັນບາດແທ້ເນາະ. ໂອ້ຍ ເປັນຈັ່ງໃດອັນນີ້ເນາະ. ເອົ້າ ພໍ່ຕູ້ ສະບາຍດີເດີ. ສະບາຍດີຄືເກົ່າ. ໂດຍ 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 ເອົ້າເນາະ. ປ້າ ເຫັນ ເບິ່ງໜ້າພໍ່ນຳແມ່ນີ້ ຄັ້ງແລກເດ້ນີ້ ມາຫານີ້. ອໍ ຄັ້ງແລກບໍ່ເຄີຍ ຄື ວ່າຄັ້ງແລກ. ຄື ຄືວ່າເຫັນເຈົ້າຫຼາຍເທື່ອເລີຍ. ບໍ່ ເຮົາຄັ້ງແລກ ຫຼາຍຄົນຊື່ໆ. ໂອ້ ຫຼາຍຄົນເພິ່ນມາຄືກັນ ແຕ່ເຮົາມາຄັ້ງແລກ. ຫຼາຍທີມງານເນາະ ໄປຈື່ກັນເລີຍ. ໂດຍໆ ອັນ ດຽວໆ ແປັບໜຶ່ງ ພໍ່ຕູ້ ຈັກໜ່ອຍຈັ່ງສຸກ. ມັນຫິວແຮງເດ້ພໍ່ ຄັນຂາດອັນນີ້ເຮັດວຽກບໍ່ໄດ້. ເອົ້າ ຊ່າງວ່າແທ້ນີ້. ໂອ້ ນີ້ໆ ກິນໂຕນີ້ກ່ອນຊະ ເອົາ ເພີ່ມໂຕນີ້ກ່ອນ. ອັນນັ້ນບໍ່ແມ່ນແນວກິນໄດ໋ ໂຕນີ້ໄດ໋. ບໍ່ ນີ້ໄດ໋. ອັນນີ້ຄືຢູ່. ເອົາກິນນີ້ກ່ອນກໍໄດ້. ແນວກິນກັບເຂົ້າ ໂຕນີ້ບໍ່ກິນ ຢູ່ນີ້ບໍ່ໄດ້. ອັນນີ້ເຮົາຊິເອົາມາໃຫ້ເຈົ້າກິນກັບເຂົ້າ. ກູມາແຕ່ສາລະວັນ ກູເປັນໄຂ້ຍັງບໍ່ທັນເຊົາປານນີ້ ຫ້າມື້ແລ້ວນີ້. ເອົ້າ ໄປບ້ານເກີດເມືອງນອນມາ. ອໍ ສາລະວັນພຸ້ນ. ເຈົ້າເປັນຄົນສາລະວັນບໍ່? ສາລະວັນ ບ້ານຫີນລາດ ເມືອງເລົ່າງາມ ແຂວງສາລະວັນ. ມາແຕ່ເມືອງເລົ່າງາມ. ບ້ານຫີນລາດ. ບ້ານຫີນລາດ ແຂວງສາລະວັນພຸ້ນແຫຼະ. ໂອ້ ມັກ ນ້ອງຊາຍມານຳ ເອົາ ມັນເຫັນທາງອັນນີ້ແຫຼະ. ຄືມາໄກແທ້ພໍ່ຕູ້? ອ້າວ ພໍ່ຕູ້ໄປແຕ່ປີ 1973 ແຕ່ຍັງນ້ອຍໆ ຈົນປີ 2025 ນ້ອງຊາຍຈັ່ງເຫັນຢູ່ໃນນີ້ ຖືວ່າຕາຍແລ້ວ ເຂົາແຈກເຂົ້າແລ້ວ. ເພິ່ນກໍເລີຍນຳມາຫາ. ນຳມາເລີຍ ນຳມາ ມີນຳມາຕາມອັນນີ້. ອັນນັ້ນແນວພໍ່ຈັກໃຜແລ້ວມາສຳພາດ ພໍ່ ພໍ່ແຈ້ງໝົດ ຊື່ເກົ່າແຕ່ກີ້ ພໍ່ແມ່ຊື່ແນວນັ້ນ ອ້າຍນ້ອງຊື່ແນວນີ້ ເຂົາເລີຍຮູ້ຈັກບັດນີ້. ໂອ້ຍ ແມ່ນອ້າຍຜູ້ນີ້ບໍ່ທັນຕາຍ ມັນວ່າ ບັກຄຳດີ ຄຳດີໃຈດີເພັດມັນນະ. ໂອ້ ໃຄຢູ່ຊະເນາະ. ຢ້ານມັນເຫັນອ້າຍຢູ່ພີ້. ພີ່ນ້ອງ ເອົາເມືອບ້ານ ເອົາເມືອບ້ານ ເມືອມັດຄໍມາແຂນຢູ່ພຸ້ນ ເພາະວ່າເຂົາແຈກແລ້ວ ເຂົາເອົາຂວັນຂຶ້ນມາອີກ ແຈກຕາຍ. ອໍ ຄິດວ່າ ເວົ້າໂທດນຳ ຄິດວ່າທາງພໍ່ຕູ້ນັ້ນເສຍຊີວິດແລ້ວເນາະ. 52 53 ປີ ທີ່ບໍ່ໄດ້ພົບເຈີກັນຫັ້ນບໍ່? ເຈີອ້າຍນ້ອງບໍ່ໄດ້ ບໍ່ຮູ້ຂ່າວຮູ້ຄາວແລ້ວ ຄັນບໍ່ມີອັນນີ້ເຂົາກໍບໍ່ຮູ້ ເຂົາຮູ້ນຳໂຕນີ້ແຫຼະ. ສະແດງວ່ານີ້ໂຊຊຽວເຮົານີ້ຊ່ອຍໄດ້ເນາະ. ສຳຄັນໄດ໋ ຊ່ອຍໄດ້ ຊ່ອຍໄດ້ພີ່ນ້ອງເອີຍ ຊ່ອຍໄດ້ຄົນທັງໂລກ ໂຊຊຽວນີ້. ບໍ່ແມ່ນວ່າແຕ່ປະເທດດອກ. ໂດຍ ອາເມລິກາຢູ່ໃສກໍຍັງຮູ້ ຢູ່ໄທກໍຍັງຮູ້ວ່າຍັງບໍ່ທັນຕາຍເດ້ນະ. ໂດຍ ອັນພໍ່ຕູ້ຊື່ຫຍັງເຈົ້ານະ? ຊື່ນ້ອຍ. ຊື່ນ້ອຍ. ນ້ອຍພັດທະນາ. ໂອ້ ນາມສະກຸນພັດທະນາ. ພັດທະນາເລີຍ. ແຕ່ບໍ່ໄດ້ພັດທະນາດອກ ເບິ່ງເຮືອນຫັ້ນກວ່າ. ທະນາຄານເດ້ນີ້ເນາະ. ຄັນນ້ອຍພັດທະນາ ມັນເຮືອນບໍ່ເປັນແນວນັ້ນດອກ. ຫັ້ນ ຫຼັງນີ້ບໍ່? ມັນບໍ່ໄດ້ພັດທະນາແລ້ວ ມັນຈັ່ງນັ້ນນະ. ຊື່ນາມສະກຸນຊື່ ນາມສະກຸນພັດທະນາຊື່ໆເນາະ. ບຳລຸງກ່ອນນີ້. ໂດຍ ເອົາ ກິນເພາະ. ໂອ້ ແຮງມາ ຂຶ້ນມາຄືເກົ່າແລ້ວ ຂອບອົກຂອບໃຈ. ໂດຍ ອັນກຳລັງເຮັດວຽກອັນນີ້ບໍ່ ເຈົ້ານະ ປູກມັນນີ້ບໍ່? ປູກເຂົ້າພ້ອມ. ປູກເຂົ້ານຳອີກ. ໄມ້ວິກ ບ່າວເອີຍ. ໄມ້ວິກ ໄມ້ວິກນີ້ຄວບຄຸມໄມ້ວິກ ເອົາໄມ້ວິກລົງປູກເຂົ້າປີທຳອິດ. ໄມ້ວິກມັນຈະບໍ່ໃຫຍ່ດອກ ກ່ຽວເຂົ້າແລ້ວ ບໍ່ລະບັດຫຍ້າເລີຍ ຕໍ່ໄມ້ວິກ. ເຮັດສອງຕໍ່ ມັນໄລ່ລອດກ້ອງ. ເອົາ ກິນກ່ອນເນາະ ອັນ ກິນ ບ້ານເມືອງເຂົາເຮັດແນວນັ້ນແຫຼະ ໄດ້ຜົນນະ ຜ່ານມາ. ໂດຍ ກິນນຳແລ້ວກະຖາມນຳເດີພໍ່ຕູ້ເດີ. ເວົ້າຂໍອະນຸຍາດນຳເນາະ ອັນ ເຮົາກະຕິດຕາມມາຄັ້ງແລກແຫຼະ ອັນ ມາຢູ່ພີ້ແຕ່ເຫິງນະບໍ່ ມາຢູ່ບ້ານນີ້ນະ? 5 ປີລະ. ມາຢູ່ນີ້ 5 ປີ. ປີທີ 5 ປີນີ້. ໂອ້ ແລ້ວອັນພົບເຈີກັບທາງນ້ອງເພິ່ນຜູ້ເປັນເມຍນີ້ ເອົາກັນຈັກປີແລ້ວຊັ້ນ? ເປັນຜູ້ທີສາມແລ້ວນີ້ ຜູ້ທີໜຶ່ງຢູ່ເຊໂນ ຜູ້ທີສອງນີ້ ເຮືອນຫຼັງນີ້ແຫຼະ. ຮະ? ອັນເຮືອນເມຍເກົ່ານະ ປະຜູ້ນັ້ນລະພົບຜູ້ນີ້. ເອົາໃກ້ໆກັນນີ້. ເອົາໃກ້ໆກັນໂລດໆ. ໂອ້ ກະດິນພີ່ນ້ອງເຂົາເອງ ຕໍ່ແຟນກັນ. ບໍ່ໄດ້ຍາກຄູ່ມື້ນີ້. ຫ່ວຍເນາະ ມັນເສຍຊື່ເສຍສຽງ ບໍ່ເສຍເລືອດເສຍເນື້ອ. ອໍ ຄົນແລກນະຢູ່ເຊໂນ. ຢູ່ໃສ ຢູ່ບ້ານໃດນະ? ບ້ານຈະເລີນສຸກ. ຢູ່ບ້ານຈະເລີນສຸກເຮົານີ້ເນາະ. ຮູ້ບໍ່? ຮູ້. ເມືອງອຸທຸມພອນ. ໂດຍ ມັນບ້ານເກີດເຮົາແຫຼະ ຢູ່ແຖວເຊໂນນີ້. ຄືເຮົາບໍ່ຮູ້. ໂດຍ ເດີ່ນບ້ານກອງພົນຮູ້ຕິ ຢູ່ຫັ້ນແລ້ວຂາຍ. ໂອ້ ກະໂຕກອງພັນສື່ສານນີ້ ແຖວກົກວິກຫັ້ນ ທາງແວ່ຢູ່ ມາແຕ່ສະຫວັນ ທາງແວ່ເບື້ອງຊ້າຍ ກົກວິກ ກົກວິກ ກົກອັນນັ້ນຫັ້ນ. ກົກສັງ ໃຫຍ່ແລ້ວດຽວນີ້. ໂດຍ ບັດນີ້ເລີຍເລີກລາພາຈາກກັນກັບຜູ້ນັ້ນເນາະ. ແລ້ວມາຢູ່ເຊໂປນ. ກັບມາຢູ່ເຊໂປນນະ ມາຢູ່ນີ້ບໍ່ບັດນີ້? ເມຍຜູ້ທີສອງລະພໍ່ມັນເປັນຄົນບ້ານນີ້ ເມຍຜູ້ທີໜຶ່ງຄົນເຊໂນ ຄົນບ້ານແກ້ງກອກ ທາງດົງລີງພຸ້ນ ປະຜູ້ນັ້ນ. ພໍ່ຜູ້ທີສອງແລ້ວ ຄົນບ້ານນີ້ ເຮືອນໂຕນີ້ນະ ມັນໄປຫຼິ້ນນຳພີ່ນ້ອງຢູ່ເຊໂນນະ ບຸນສ້າງຕັ້ງວັນເກີດຂອງກອງພົນທີ 4 ຄົບຮອບ 35 ປີ ພໍ່ມັນຢູ່ຫັ້ນ ມັກກັນ ເອົາກັນມານີ້ ເຮືອນຫຼັງ ມາຢູ່ພີ້ເນາະ. ມາຢູ່ພີ້. ບັດນີ້ກັບຜູ້ນີ້ໄດ້ສະເລີກລາກັນອີກ. ເລີກລາກັບຜູ້ນັ້ນ ພໍ່ຜູ້ນີ້ຕໍ່. ກໍເອົາຕໍ່ ຜູ້ທີສາມແລ້ວນີ້. ຜູ້ນີ້ນັ້ນໄດ້ຄົບກັນໄດ້ຈັກເດືອນແລ້ວນີ້ພໍ່ຕູ້? ແຕ່ງງານແລ້ວໄດ໋. ແຕ່ງງານແລ້ວບໍ່? ໄດ້ຈັກປີແລ້ວຢູ່ນຳກັນ? ຊິເຂົ້າປີທີສອງປີນີ້ແຫຼະ. ໂອ້ ເຫິງເຕີບແລ້ວເນາະ. ດົນເຕີບແລ້ວ. ໄດ້ອັນລູກນຳກັນຈັກຄົນແລ້ວ? ຍັງບໍ່ທັນໄດ້ແລ້ວ ມັນຍັງບໍ່ທັນຮອດ 2 ປີ. ມັນກໍຄົນພະຍາດນີ້ ພໍ່ກໍຄົນພະຍາດ ປົວ. ໂອ້ ໃຊ່ ລາວຢູ່ລຸ່ມພຸ້ນບໍ່? ຫັ້ນເດ ຫັ້ນເດ ຫັ້ນເດ. ຢາກພົບເຈີ ອັນໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ຜູກຄໍຕໍ່ແຂນແບບຖືກຮີດຕາມຮີດຄອງແລ້ວເນາະ. ເອີ ເຫັນແລ້ວ ແລ້ວ ແລ້ວ ກິນໝູກິນໄກ່ແລ້ວ. ໂດຍ ເມື່ອວານ ເນາະ ມື້ຄືນນີ້ກໍພາເມືອສາລະວັນ ເຂົາກໍມັດແຂນໃຫ້ ເອົາຢູ່ພຸ້ນອີກ. ອໍ ເຈົ້າເມືອພຸ້ນເນາະ. ພາລາວເມືອພຸ້ນແຫຼະ. ໂດຍ ມາກໍເປັນໄຂ້ເລີຍ. ມາກໍເປັນໄຂ້ ເປັນນຳຫຼັງອີກ ເປັນໄຂ້ ບໍ່ທັນເຊົາ ພໍ່ກໍເປັນໄຂ້ຫວັດ ກໍບືນເຮັດວຽກ. ຄົນສູ້ຊີວິດແລ້ວບໍ່ຢາກພັກນະ ຄັນພັກແລ້ວມັນແຮງກະເຕັກຂ້ອຍ ບໍ່ມີນອນ ເປັນໄຂ້ເປັນຫຍັງກໍຍ່າງ ຍ່າງໄດ້. ເຮັດວຽກ ມັນໃຫ້ມັນເຫື່ອອອກ ເຫື່ອໄຫຼໄຂ້ຍ່ອຍ ມັນເຊົາເອງ. ໂດຍ ກິນຢາໄປນຳ ບຳລຸງໄປນຳຫັ້ນແຫຼະເນາະ. ເອີ ອັນ ຄັນເຮົານອນນີ້ແຮງດົນໄດ໋. ໂດຍ ມັນບໍ່ຢາກລຸກເລີຍນະ. ໂອ້ ເນາະ ພີ່ນ້ອງເອີຍ. ຈັກປີແລ້ວເມຍເຈົ້າຜູ້ນີ້ລ່າສຸດນີ້ ອາຍຸນະ? ຊຸດນີ້ປີທີ 2 ປີນີ້ ຊິເຂົ້າ 2 ປີນີ້. ອາຍຸຈັກປີ? ອາຍຸມັນຫາບໍ່ 15 ປີປາຍ 16 ປີ ຊິເຂົ້າ 16. ໂອ້ ຍັງຜູ້ນ້ອຍຢູ່ນີ້ເນາະ. ເບິດປີນີ້ກໍ 16 ປີ. ເອີ ພໍ່ຕູ້ອາຍຸເທົ່າໃດແລ້ວເຈົ້າ? 60 ປາຍແລ້ວ. 60 ປາຍ ປ້າ ຫ່າງກັນຫຼາຍເນາະ ເນາະ. ອ້າວ ເຮັດແນວໃດຊະ? ເອີ ຄວາມຮັກບໍ່ມີພົມແດນ ເຂົາວ່າ. ບໍ່ກ່ຽວກັບອາຍຸຫຼອກເນາະ. ອ້າວ ບໍ່ມີພົມແດນ ກໍແນວນັ້ນແຫຼະ. ຣັດເຊຍ ຈະເປັນອາເມລິກາ ໄປຢູ່ໄດ້ເບິດ. ອັນເຮົາ ຢູ່ນຳໃກ້ ເຫັນເນື້ອຂໍ້ເນື້ອຫາແບບນີ້ ເຫັນແຕ່ເພງອັນນັ້ນແຫຼະເນາະ. ຮັກພົມແດນບໍ່ເພິ່ນຮ້ອງນະ. ຮັກບໍ່ມີພົມແດນ. ເອີ ບໍ່ມີພົມແດນ ໄດ້ເຈົ້ານັ້ນນະ ເຂົາເຂົ້າໃຈເອົາເອງ ຄວາມໝາຍບໍ່ມີພົມແດນ. ຄັນວ່າຮຽນຈົບ ມ.6 ແລ້ວຈະຮູ້ດອກ ວິພາກວິເຄາະ ບໍ່ມີພົມແດນ ພົມແດນຄຸບແມ່ນຫຍັງ? ໂດຍ ບໍ່ມີຂອບເຂດ ເຂົາເວົ້າ ມັນທົ່ວໂລກ. ມັນເລື່ອງແບບຊີ້ມັນມີທົ່ວໂລກກັນຢູ່ແລ້ວເນາະ. ຂ້ອຍ ສົມມຸດຂ້ອຍມີເງິນມີຄຳ ຂ້ອຍເປັນເສດຖີ ຂ້ອຍໄປອາເມລິກາພຸ້ນ ປັບ ເຫັນສາວໜຶ່ງ ໂອ້ ນີ້ຂ້ອຍມັກ ມັນກໍມັກຂ້ອຍ ຂ້ອຍກໍມັກມັນ ເອົາກັນແຫຼະ ກໍເອົາກັນເສີຍເນາະ. ເຂົາຮ້ອງວ່າບໍ່ມີພົມແດນ ຈະຢູ່ຂອບຟ້າໃດ ໂດຍ ໄກແສນໄກກໍຕາມໄດ້ ບໍ່ມີແມ່ນ້ຳຂວາງຂັ້ນ ບໍ່ມີອຸປະສັກຂວາງຂັ້ນ ຄວາມຮັກ. ໂດຍ ອັນເອີ້ນລາວມາພີ້ຢູ່ ປະຕູ ມາເບິ່ງຈັກໜ້ອຍຢູ່. ເຮີ້ຍ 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 ມາພີ້ໜ້ອຍໜຶ່ງ. ເປີດໂຕຢູ່ ມາພີ້ໜ້ອຍໜຶ່ງ ເພິ່ນຊິເອົາເງິນໃຫ້. ຄົນອາຍ ລາວອາຍບໍ່? ເອົາ ສະແດງວ່າບໍ່ໄດ້ເຂົ້າກ້ອງຈັກເທື່ອບໍ່ນີ້? ເຂົ້າແລ້ວນີ້ກໍ ແບບເຂົ້າມາ ເຂົ້າມາແລ້ວປະເຊີນ ປະເຊີນປັບເຫັນມັນແລ້ວສອບຖາມເລີຍ ໃຊ່ຜົວເຈົ້າອັນນີ້ນັ້ນມາ ມັນຂະໝັ້ງມັນໄປບໍ່ໄດ້ແບບນັ້ນ. ເອີ ແຕ່ມັນໄດ້ໄປແລ້ວ ຢາກຍາກຄົນນະອາຍ. ເມືອບ້ານກິນນີ້ກໍ ໝູ່ເອີ້ນກິນເຂົ້າເທິງເຮືອນກໍເຢີເບິ່ງໂທລະສັບເທິງເຮືອນ ເຫື່ອໄຫຼໄຂ່ຍ່ອຍ ບໍ່ລົງກະລ່າງ. ເອົ້າເນາະ ຂ້ອຍອຸກ ຂ້ອຍ ໂອ້ ໂອ້ ໄດ້ໄດ໋ນີ້ ປະຕູຕ້ອງເອົາໃຈກວ່ານີ້ໄດ໋ນີ້ເນາະ. ອີ່ມແຕ່ທ້ອງເຮົານີ້ ເມຍບໍ່ອີ່ມ ບໍ່ຄັກປານໃດເດ້ເນາະ. ໂຈມມາເບິ່ງ ມື້ນັ້ນເຂົາຂ້າພານບ້ານໃຫ້ກິນອີກ ໂອ້ຍ ເຮົາສັ່ງໃຫ້ເຂົາປີ້ງສອງຕອນ ທ່ອນສັ້ນມັນກໍຕອນຂາ ປີ້ງແລ້ວກໍຕຳແຈ່ວຕຳຈຸຜັກ ເຮົາຍໍຂຶ້ນໄປເຮືອນພຸ້ນໃຫ້ມັນ. ໂດຍ ມາເບິ່ງກາງເວັນຍັງຄືເກົ່າ ຍັງຄືເກົ່າອີກ. ອ້າວ ເຮົາວ່າ ຜູ້ດຽວກໍບໍ່ກິນ ຫຼາຍຄົນກໍບໍ່ກິນ ບໍ່ ຕາຍດອກອ້າຍນີ້. ເນາະ ເອີ ນີ້ແຫຼະ ເອົາເມຍ ອັນຕະລາຍແລ້ວ ອາຍຸນ້ອຍກໍຊິເອົາໃຈແດ່ຈັກໜ້ອຍແຫຼະເນາະ ປະຕູເນາະ. ເອົາໃຈແລ້ວ ເອີ ບໍ່ເອົາໃຈນີ້ກໍ ໂອ້ຍ ດີແລ້ວບາດນີ້ເນາະ. ມັນເຫັນອັນມາແບບນີ້ ມັນຢາກຫຼົບໂລດໄດ໋ ຄັນວ່າພໍ້ປັບແລ້ວມັນຂະໝັ້ງໃສ່ມັນໂລດ. ຈັ່ງພໍ້ນະ ຄັນເຫັນຈັ່ງຊີ້ລາວຢາກຫຼີກລ່ຽງເລີຍເນາະ. ເອີ ນ້ອງຢູ່ໃສ ນ້ອງ ນ້ອງມີຜົວແລ້ວບໍ່ນີ້ ບອກຜົວນ້ອງມາແດ່ແມ່ນອັນນີ້ນະ ທັນມັນ. ໂອ້ຍ ບໍ່ໃຫ້ມັນທັງ ບໍ່ທັນເງິນ ນີ້ເນາະ ຫ່າງແລ້ວບໍ່ໄດ້ເດ້. ທາງອັນເມຍເຈົ້າກັບເພິ່ນກໍ ລາວກໍເປັນຄົນແບບສຸຂະພາບແຂງແຮງດີຢູ່ບໍ່ ປະຕູ? ອັນນີ້ກໍພໍໃຊ້ຢູ່ ສຸຂະພາບກໍບໍ່ປານໃດ. ເມືອສາລະວັນກິນກໍເປັນໄຂ້ກ່ອນຂ້ອຍ. ມາກໍເປັນໄຂ້ນອນແຜ່ເລີຍ ຫາກໍແຄ້ນເມື່ອວານມື້ຊືນນີ້. ໂດຍ ຊື້ຢາມາ ກໍບໍ່ຕິລະ ຂີ່ລົດເບິດມື້ເທົ່າຄ່ຳ. ໂອ້ ໄກເດ້ເນາະ ມັນແດດອີກ. ເອີ ຂຶ້ນລົດອັນມີແຕ່ລົດເມຍາວໆນະ ມັນອັບ. ຮ້ອນກໍຮ້ອນແຫຼະເນາະ ແອເຂົາກໍບໍ່ຢູ່ ແອເຢັນກໍບໍ່ຢູ່ ຍັງເປັນອາຍທຸນໆຢູ່ນະ. ເອີ ເອົາເນາະ ອັນນັ້ນບໍ່ ເຈົ້າເຮັດວຽກຫັ້ນບໍ່ ໝາກຈົກຫັ້ນບໍ່? ເອີ ນີ້ແຫຼະ ກຳລັງຮອດຫັ້ນນະ. ໂອ້ ມັນເມື່ອຍແຮງແລ້ວ ໝໍນີ້ບົດນີ້ຄືຢູ່ເນາະ. ເອີ ມາຫາກິນນ້ຳກ່ອນ ເບິດແລ້ວເສຍຕໍ່ ມັນສຸດພຸ້ນແຫຼະ. ໂດຍ ແລ້ວກໍໃຫ້ມັນສຸດແຖວໂຕນີ້ນະ. ແຖວຕົ້ນໄມ້ຈັ່ງວ່າກັນນະ ມັນບໍ່ເຊົາເມື່ອຍ. ແມ່ນເບິດເລີຍບໍ່ ຂອງເຈົ້າເບິດເລີຍບໍ່ນີ້ ຊຸດນີ້? ແມ່ນແລ້ວ. ອໍ ສ່ຳຊິເຮັດເນາະ ເຮັດນຳແມ່ເຖົ້າ ຂອງແມ່ເຖົ້າພໍ່ເຖົ້າ ດິນແມ່ເຖົ້າພໍ່ເຖົ້າ ອັນນີ້ເຮືອນຢູ່ນີ້ຄືກັນ. ພຸ້ນ ພຸ້ນຮອດພຸ້ນ ກົກບົກພຸ້ນແຫຼະ ຕົ້ນໂນນພຸ້ນ ຈົນຮອດໄຮ່ນາເຂົາພຸ້ນ. ເອີ ຊິປູກເນາະ ນີ້ໄປພຸ້ນ ເອີ ຕົວນີ້ກໍຈຳພຸ້ນ ພຸ້ນທາງພຸ້ນແຫຼະ. ນີ້ກໍຈຳຮ່ອງພຸ້ນ. ໂອ້ ຊາຍແດນດິນເຂົານີ້ ເກັ່ງໆ ພີ່ນ້ອງເອີຍເນາະ. ຈຳທາງນີ້ແມ່ນໝົດແຫຼະ ດິນລາວ. ສ່ຳຊິເຮັດເນາະ. ດິນພໍ່ເຖົ້າແມ່ ຍ່າງໄປພຸ້ນໄປຍັງພໍ່ຕູ້? ໃສ? ຜູ້ຍ່າງໄປຫາເມຍເຈົ້າ. ໂອ້ຍ ໄປຢູ່ບໍ່? ເອົາໄວ້ກ່ອນຕິນີ້ມາ ຂ້ອຍໄປໄວ້. ເອົາຂອງຝາກອັນຊີ້ນແຫ້ງເດີພໍ່ຕູ້ເດີ. ເອີ ຂອບໃຈ. ໂດຍໆ ຊີ້ນແຫ້ງ ໄວ້ກ່ອນ ມັນຊິຫິວເລາະຢູ່ ເປັນບໍ່ນັ້ນນີ້. ອ້າ ເນາະ ຮ້ອນເອົາພີ່ນ້ອງ ດີແຕ່ວ່າມັນບົດເນາະ ເພິ່ນນະພໍແຮງ. ຍາມເຫັດຍາມຫຍັງນີ້ ຄົງຊິຫຼາຍແທ້ພໍ່ຕູ້ບໍ່? ມີເຫັດປວກເຫັດຫຍັງ ຄົງຊິຫຼາຍແທ້ຢູ່ແຖວນີ້ບໍ່? ເອົາ ດຽວຍ່າງລົງໄປພຸ້ນກ່ອນພີ່ນ້ອງເນາະ. ທາງນ້ອງເພິ່ນຢູ່ພຸ້ນແຫຼະເນາະ. ເອົາເນາະ ເຂົາເຈົ້າເຮັດວຽກເຮັດງານ ຜູ້ພາຍຖົງຍ່າມມັນ ລຸງເນາະ ເປັນລຸງທັງພໍ່ຕູ້ນີ້ພີ່ນ້ອງເອີຍ ລຸງນ້ອຍ ທັງພໍ່ຕູ້ເນາະ. ໂອ້ ຮ້ອນເອົາແທ້ນີ້. ນັ້ນແຫຼະ ຈັ່ງວ່າບໍ່ຢາກໄວນີ້ ເພື່ອຊ່ຳອາບນ້ຳ. ໂອ້ ຕາຍ ຍ່າງຊ່ຳນີ້ກໍຊິລົ້ມແລ້ວບັດນີ້. ແລະນີ້ເນາະ ເຊີນຊິເຮັດວຽກຄືທາງພໍ່ຕູ້ນີ້ ໂອ້ຍ ບໍ່ລົ້ມ ບໍ່ລົ້ມ ຍອມແຫຼະພີ່ນ້ອງ. ໄມ່ເປັນໄລ ໄມ່ເປັນໄລ. ຄວາມເດີ ຄວາມເດີ ຄວາມບໍ່ໄດ້. ໂອ້ ມັນຫຍັງນີ້ ຄືມີເຊືອກກັ້ນນີ້? ອ້າວ ບ່ອນນັ້ນແຫຼະ ບ່ອນທີ່ຂຸດອັນນີ້ແຫຼະ. ໂອ້ ວັດເອົາແບບນີ້ເລີຍເນາະ. ເອີ ວັດໃຫ້ມັນມາດຕະຖານຖືກກັນ. ແບບວ່າວັດໃຫ້ມັນຕົງນີ້ເນາະ. ໝາຍໄວ້ ຈັ່ງໃດກໍມາຂຸດຕາມນີ້. ບໍ່ແລ້ວກໍເອົາກົກວິກມາປູກບັດນີ້ບໍ່? ເອີ ກົກວິກປູກສັກເຂົ້າໃສ່. ກ່ຽວເຂົ້າແລ້ວ ກົກວິກບໍ່ທັນໃຫຍ່ດອກ ຍັງເປັນປະມານຊ່ຳນີ້ ກົກວິກ ກ່ຽວເຂົ້າສຸກແລ້ວ ປະມານນີ້ ປະມານນີ້. ໂດຍ ບົວລະບັດມັນຕໍ່ບັດນີ້ ປີທີສອງນີ້ປູກບໍ່ໄດ້ແລ້ວ. ໃຫຍ່ເດ້ເນາະ ກົກວິກເນາະ. ໂອ້ ໃຄຢູ່ພື້ນດົວນີ້ຊ່ຳຊິຈຸເນາະ ບຶດ ພື້ນດົວຜົວເມຍ. ນີ້ ຊິຈຸນີ້ເນາະ. ອັນນີ້ກໍຈຳນາ ໜອງສະນັ້ນຂອງເຈົ້າບໍ່ນະ ດຸດນະ? ຕົວໃດ ຂອງເຂົາ ຂອງເຂົາບໍ່? ເຂົາໄດ້ຫັ້ນ ບໍ່ແມ່ນໜອງສະ. 10 ລ້ານ ເຂົາຈ້າງ. ໂດຍ ໂດຍ ໜຶ່ງ ສອງ ສາມ ໄຮ່ ສີ່ໄຮ່. ພີ່ໄປຫຍັງປະຕູນີ້? ຮະ? ພີ່ໄປຫາເມຍເຈົ້າພີ່. ເບິ່ງໜອງສະຂ້ອຍກ່ອນ. ຮະ? ນີ້ຂ້ອຍຂຸດໜອງສະ. ເອີ້ນເມຍເຈົ້າມາພີ້ ມານຳກັນ. ນີ້ຂ້ອຍຕັນໜອງສະ. ໂອ້ ເຈົ້າຂຸດເອົາເອງບໍ່? ຂຸດເອົາເອງໄດ້ນີ້ ສ້າງຂຸດເອົາເອງນີ້. ໜອງສະນ້ຳສ້າງ ສ້າງອາບ ອາບນ້ຳກາບຢູ່ນີ້ເນາະ. ອາບຢູ່ນີ້ ກິນບໍ່ໄດ້ ກິນນຳໝູ່ຢູ່ພຸ້ນ. ຢູ່ພຸ້ນນ້ຳທາງດິນມັນອອກບໍ່. ເຂົາມາກວດແລ້ວວ່າບໍ່ມີພະຍາດພະຫຍັງ ກໍທາງຂັ້ນເທິງເພິ່ນມາກວດຂ້າງໃນ ກໍກິນໄດ້ເນາະ. ກິນໄດ້ ເຢັນ. ໂອ້ ໂອເຄ ນີ້ກໍເຢັນຄືກັນ ແຕ່ວ່າມັນເປັນນ້ຳຄຳນະ ບໍ່ຢາກກິນ ກິນກໍໄດ້ແລ້ວ ບໍ່ຢາກກິນ. ໜອງສະ ອັນນັ້ນເຈົ້າຂຸດ ຂ້ອຍຂຸດເອງ ເນາະ. ຍັງຊິຂຸດຕໍ່ອີກເດ້. ເອົາກັ້ນໄວ້ພໍນ້ຳແດ່ ພໍໄດ້ອາບເນາະ. ຍັງຊິເອົາຂຶ້ນອີກ ເອົາຂຶ້ນອີກ. ພັກຜ່ອນກ່ອນ ຍົກທຳອິດອັນນີ້ ຍົກທີສອງຕໍ່. ແມ່ນຫັ້ນແຫຼະເນາະ. ໂອ້ ຂະຫຍັນໂດເນາະ. ໂພດດີໂດອັນນີ້ ອາຍຸຫຼາຍແລ້ວກໍຍັງເຮັດເຕັມທີ່ດີໂດ. ມີເງິນລະ ມີເງິນລະຊິເຮັດເຂົາຕັນບ່ອນນີ້. ໄດ້ເງິນ ມີເງິນມີຄຳກ່ອນ. ໂດຍ ໂດຍ. ອ້າວ ໄປໃສ ເພິ່ນຢາກລົມນະ. ໃສ ເຂົາອາຍແລ້ວເນາະ. ແລ້ວບາດນີ້ປະຕູ ເມຍເຈົ້າປ່ຽນໄປບໍ່ຈັກອັນນີ້ບໍ່? ເພິ່ນ ສ່ວນຫຼາຍເພິ່ນກໍເປັນແບບຊີ້ບໍ່? ອ້າວ ຄົນຜູ້ເກົ່າຄືເກົ່າ. ເມືອບ້ານກໍເຂົ້າກໍບໍ່ກິນບໍ່? ອ້າວເນາະ ໄດ້ຍາກແລ້ວ ໃຊ້ແບບນີ້ເນາະ. ເອົາ ບໍ່ເປັນຫຍັງເນາະ ຈັ່ງວ່າກັນພີ່ນ້ອງເອີຍ ພຸ້ນແຫຼະເນາະ. ເພິ່ນຢາກອາຍ ອັນ ຄືສາຍາທາງທີມງານເພິ່ນເວົ້າວ່າ ອັນພໍ່ຕູ້ປືນແກັບນີ້ ດຽວໆ ຢ່າເພິ່ງ ຢ່າເພິ່ງ. ປືນແກັບນີ້ຄືແບບໃດນະ? ເຈົ້າຖືປືນແກັບມາບໍ່? ອໍ ມັກຖືປືນ. ເຂົາມາພໍ້ທຳອິດ ພໍ້ເວລາຂ້ອຍຖືປືນ ແບບປືນເຂົາໃສ່ເລີຍ. ເອີ ກໍເລີຍໃສ່ສາຍາຊື່ເລີຍ. ຕອນຂ້ອຍມາແຕ່ຫາຍິງ ເຂົາພໍ້ທຳອິດ. ຂ້ອຍໃສ່ສາຍາແບບນັ້ນ. ແຕ່ເຈົ້າມາຫາຢູ່ຫາກິນເນາະ ກໍເລີຍເຫັນ ມາແຕ່ຫາກິນ ຫາຍິງນົກປລວກປລິວຫັ້ນແຫຼະ. ເອີ ກໍເລີຍເຫັນ ກໍເລີຍຕັ້ງຊື່ເປັນແນວນີ້ເລີຍເນາະ. ເຂົາຕັ້ງ ຢ່າ ເລື່ອງຂອງເຂົາ. ອໍ ຢ່າມັນ ເຂົາຕັ້ງມ່ວນຕັ້ງຫຼິ້ນດອກ. ມັນກໍເປັນສາຍາຊື່ແບບຄົນຈຳງ່າຍເດ້. ຄວາມຈິງກໍບໍ່ປານນັ້ນດອກວ່າຕິດປືນກໍໄດ້. ແຕ່ວ່າມັນໄດ້ສາຍາຊື່ດອກເນາະ. ເອີ ໂອເຄ ໂອເຄເນາະ. ຄັບ ຄັບ. ໃຫ້ຢູ່ບົດນີ້ພາກັນຄ່ອຍເຮັດເນາະ. ເຈົ້າກໍນອນຢູ່ຫັ້ນແລ້ວກັບເມຍເຈົ້າເນາະ. ນອນນີ້ເຮືອນນີ້ນະ. ຮ້ອນເອົ້າເນາະ. ເອົ້າ ຊາວປະຕູ ມີແຕ່ວ່າເຮົາເບິ່ງກ່ອນເນາະ ເຮົາບໍ່ຈັກຊິແນວໃດພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາຊ້ຳ ມາຄັ້ງແລກເບິ່ງເດີ. ເບິ່ງກ່ອນ ເບິ່ງກ່ອນ ເອົາເງິນໃຫ້ປະຕູພໍໄດ້ຊື້ແນວກິນເນາະປະຕູເນາະ. ເອົານີ້ເດີປະຕູເດີ ອັນເຮົາ ຂອບໃຈຫຼາຍໆ. ຊ່ວຍເຫຼືອເບື້ອງຕົ້ນເນາະ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ. ເມຍກໍແນວນັ້ນແຫຼະ ເມຍກໍບໍ່ອັນນັ້ນນະ. ບໍ່ເປັນຫຍັງປະຕູ ເພິ່ນວ່າ ເອົາໃຈແດ່ຈັກໜ້ອຍຫັ້ນແຫຼະເນາະ. ຂາດມະນຸດສຳພັນ ບໍ່ຢາກດີປານໃດຄົນເຮົາ. ໂດຍ. ເພິ່ນວ່າຂາດໝູ່ຂາດຄູ່ແຫຼະ. ເອົາ ແນວນັ້ນແຫຼະເນາະ ຫັ້ນ. ເຮົາຊິຂຸດຕໍ່ແລ້ວບັດ. ໂດຍ ເອົາ ລຸຍງານເດີເຈົ້າບັດນີ້ເນາະ. ເອົາກັບກ່ອນເດີປະຕູເດີ. ໂດຍ ໂດຍ ມາຮອບໜ້ານີ້ໃຫ້ໄດ້ລູກນ້ອຍໄດ໋. ໂອ້ ຄືໄວແທ້ເວີຍ. ໂອ້ ເນາະ ຫຼາຍກວ່າຈະ 4-5 ປີຈັ່ງມາ. ບໍ່ໄດ້ ເອົາໂລດໄດ໋. ມາໄວບໍ່ທັນໄດ້ແລ້ວບໍ່ ເພາະມື້ນີ້ມາມື້ອື່ນ ໂອ້ ໄດ້ລູກໄດ້ແມ່ນແນ່ເນາະ. 5 ປີຈັ່ງມາໄດ້ຢູ່ດອກ. ປ້າ 5 ປີບໍ່ ລາຍການ 2-3 ເດືອນນີ້ມານີ້ຕ້ອງໄດ້ລູກໂລດເນາະ. ເອົາ ເວົ້າຫຍອກຫົວມ່ວນເນາະ. ຄັນບໍ່ເວົ້າກໍບໍ່ມ່ວນພີ່ນ້ອງເອີຍ. ລາວຢາກອາຍເນາະ. ໄປ ລາວກໍຊິເຮັດວຽກເຮັດງານທາງປະຕູ ເປັນແກັບເນາະ ພຸ້ນແຫຼະ ໝາກຈົກລາວກໍຢູ່ພຸ້ນແຫຼະ. ເອົາ ຖືວ່າມາຮູ້ຈັກນຳກັນເນາະ ທາງປະຕູລາວກັບພີ່ນ້ອງເນາະ ກໍ ໂອ້ ຫຼາຍເມຍເລີຍພີ່ນ້ອງເນາະ ຢູ່ເຊໂນນຳວ່າຊັ້ນ ບ້ານໄຊຍະເພັດ ແລ້ວກໍເຄື່ອນຍ້າຍມາຢູ່ເຊໂປນນີ້ສອງຄົນ. ເອົາໃກ້ກັນກັນຢູ່ນີ້ແຫຼະເນາະ. ເອົາ ນ້ອງເພິ່ນມາຖ່າຍຢູ່ເທິງໄວ້ເດ້ນີ້ພີ່ນ້ອງເອີຍ. ເມື່ອຍ. ເອົາ ສະບາຍດີນ້ອງເດີ. ໂດຍ ສະບາຍດີ. ຊື່ແນວໃດກໍລະ? ຊື່ອ້ອຍ. ຊື່ອ້ອຍ. ໂດຍ. ໂດຍ ໂດຍ ເອົາເນາະ ເອົາລະພີ່ນ້ອງເອີຍ ນ້ອງອ້ອຍ. ເຈົ້າກໍຂຸດອັນນີ້ຄືກັນບໍ່ນ້ອງ? ໂດຍ. ປ້າດ ຮ້ອນແທ້ນີ້ເນາະ ຍ່າງເຂົ້າມາຊ່ຳນີ້ກະ ໂອ້ ໄດ້ເດາະນີ້. ສັນຍານກໍມີຢູ່ບໍ່ເນາະ ໂທລະສັບ? ມີແຮງສັນຍານ. ສັນຍານແຮງຢູ່ເນາະ. ໂດຍ. ເອົາ ຢ້ານວ່າອັນນີ້ ອັນບໍ່ຕ້ອງຢ້ານ ບໍ່ຕ້ອງຕົກໃຈກໍຢ່າເດີ ເອົາຊຸມອ້າຍມາດີເນາະ ວ່າມາຫຼິ້ນມາທ່ຽວເນາະ ມາອັບເດດເບິ່ງ. ຢູ່ນີ້ແຫຼະ ເຈົ້າກໍນອນຢູ່ເຮືອນຫຼັງນີ້ແມ່ນບໍ່? ໂດຍ. ອັນນີ້ແຫຼະເນາະ ປູກມັນປູກອັນນີ້ໄປເນາະ. ໂດຍ. 16 ປີໃຊ່ບໍ່ເຈົ້ານັ້ນລະ? ໂດຍ 16 ປີ ປີນີ້. ແຕ່ວ່າອັນຜູກຄໍຕໍ່ແຂນກັນຮຽບຮ້ອຍແລ້ວເນາະ. ໂດຍ. ອັນພໍ່ຕູ້ລາວ ອັນຄ່າດອງເທົ່າໃດ? ຄ່າດອງ 20 ລ້ານ. ຄ່າດອງ 20 ລ້ານ. ໂດຍ. ແລະອັນມີຫຍັງແດ່ເນາະ? ບໍ່ມີຫຍັງ ຫຍັງກໍຢູ່ໃນ 20 ລ້ານຫັ້ນແຫຼະ. 20 ລ້ານກີບນີ້ຄືຈົບເລີຍແມ່ນບໍ່? ບໍ່ໄດ້ມີຄຳ ມີງົວ ມີແບ້ ມີຫຍັງບໍ່? ບໍ່. 20 ລ້ານນີ້ຈົບເລີຍເນາະ. ໂດຍ. ຍື່ນບາດດຽວເລີຍ. ໂດຍ. ໂອ້ ຜູກຄໍຕໍ່ແຂນກິນລອງກັນຮຽບຮ້ອຍແລ້ວ. ໂດຍ. ໃຜຢູ່ອັນ ຄືວ່າເມືອຢ້ຽມຢາມທາງອັນບ້ານລາວບໍ່ ຢູ່ສາລະວັນຊັ້ນບໍ່? ໂດຍ. ຫາກະມາບໍ່ເນາະ? ໂດຍ ຫາກະມາສອງສາມມື້. ມາໃນສອງສາມມື້ນີ້ເນາະ. ໂດຍ. ອັນແຕ່ວ່າເຮືອນອັນແທ້ໆເຈົ້ານະຢູ່ນີ້ບໍ່? ບໍ່ ເພາະເຮືອນຢູ່ບ້ານ. ອັນ ອໍ ເປັນຄົນຢູ່ອີກໂຊນໜຶ່ງບໍ່? ແມ່ນ. ແຕ່ວ່າພາກັນມາປຸກຢູ່ນີ້. ໂດຍ. ເພາະວ່າຢູ່ເຮືອນຂ້ອຍມັນບໍ່ມີດິນຕັ້ງເຮືອນເດ້. ບໍ່ມີດິນຕັ້ງເຮືອນ. ພໍ່ແມ່ແຫຼະ ແບບຂໍຢູ່ນຳລາວຊິຕັ້ງເຮືອນ. ດິນອັນພໍ່ ທາງພໍ່ແມ່ເນາະ. ໂດຍ. ເລີຍມາປຸກ ພາກັນມາຢູ່ນີ້ກ່ອນ. ໂດຍ. ຢູ່ນຳກັນນະ 2 ປີແລ້ວບໍ່? ໂດຍ. ໂອ້ ກໍຖືວ່າເຫິງເຕີບແລ້ວເນາະ. ສະແດງວ່ານີ້ ຄົບຫາກັນນີ້ຕັ້ງແຕ່ອາຍຸ 14 ແມ່ນບໍ່ເນາະ? ໂດຍ. 14 ປີ. 14 ປີ ຂ້ອຍເອົາລາວ ຂ້ອຍຢູ່ນຳລາວໄດ້ 2 ປີ. ເອົາເນາະ ດີແລ້ວລະເນາະ ຮັກຕ່າງໄວເນາະ ເພິ່ນຮ້ອງເນາະ. ຍັງບໍ່ທັນໄດ້ລູກຈັກຄົນບໍ່ເນາະ? ບໍ່ ຍັງບໍ່ທັນໄດ້ລູກ. ໂອເຄ ເອົາ ຈັ່ງໃດກະສູ້ໆເດີນ້ອງເດີ. ໂດຍ. ມີແຕ່ວ່າອັນອ້າຍຊິເດີນທາງເມືອກ່ອນບາດນີ້ເນາະ. ໂດຍ. ເບິ່ງລາວນີ້ໄດ໋ນຳພໍ່ຕູ້ເນາະ ລາວຂະຫຍັນແຮງຢູ່ ຮ້ອນແດດກໍບໍ່ໄດ້ຍັນຊ້ຳ. ຫາໝວກຫາຫຍັງໃຫ້ລາວແດ່. ມີໝວກ. ຫາໝວກໃຫ້ລາວເນາະ. ຂະຫຍັນຊ້ຳພີ່ນ້ອງເອີຍ. ເອົາ ເປັນກຳລັງໃຈໃຫ້ນ້ອງເດີ ອ້າຍເດີນທາງກ່ອນເດີ. ໂດຍ ໂດຍ ເອົາ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ອັນຊື່ແນວໃດເກາະ? ຊື່ອອຍ. ຊື່ອອຍເນາະ. ໂດຍ. ຖາມແລ້ວຖາມອີກຢູ່ພີ່ນ້ອງເອີຍເນາະ. ເອົາ ຕາມນັ້ນແຫຼະເນາະ. ໂດຍ. ໂອເຄເນາະ ຕອນທີແລກກໍຄິດວ່າຊິບໍ່ໄດ້ສຳພາດທາງນ້ອງເພິ່ນເນາະ ແຕ່ວ່ານ້ອງເພິ່ນມາຖ້າຢູ່ເທິງພີ້ພີ່ນ້ອງເອີຍເນາະ. ເອົາ ກໍເລື່ອງລາວກໍຊິປະມານນີ້ພີ່ນ້ອງເນາະ. ດຽວເພີ່ມເຕີມຈັ່ງໃດກໍຈັ່ງເຂົ້າມາຢ້ຽມຢາມອັບເດດນຳກັນອີກເທື່ອໜຶ່ງເນາະ. ຄວາມເປັນຢູ່ ຮັກຕ່າງໄວ ຄືເພິ່ນວ່ານີ້ພີ່ນ້ອງເນາະ. ອາຍຸບໍ່ສຳຄັນ ຂໍແຕ່ວ່າໃຫ້ເຮົາຮັກແພງ ເບິ່ງແຍງກັນ ຢູ່ນຳກັນຈົນເຖົ້າຈົນແກ່ພຸ້ນແຫຼະພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນ ຂໍຕົວເດີນທາງອອກກ່ອນໄດ໋ບາດນີ້ພີ່ນ້ອງເອີຍ. ຟ້າຝົນຕົກມານີ້ຮຽບຮ້ອຍແລ້ວນີ້ ບືນຫຼາວໆນີ້ຮຽບຮ້ອຍແລ້ວເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.